ໃນຕອນບ່າຍຂອງວັນທີ 22 ພຶດສະພາ 2025 ກົມຊົນລະປະທານ ກະຊວງກະສິກຳ ແລະ ປ່າໄມ້ ໄດ້ຈັດພິທີປາຖະກະຖາມູນເຊື້ອ 70 ປີ ວຽກງານຈັດຕັ້ງຂອງພັກປະຊາຊົນປະຕິວັດລາວ ແລະ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 70 ປີຂຶ້ນທີ່ກົມຂອງຕົນ, ໂດຍການເປັນປະທານຂອງສະຫາຍ ຄຳພະຈັນ ວົງຊະນະ ເລຂາຄະນະພັກຮາກຖານ, ຫົວໜ້າກົມຊົນລະປະທານ, ມີເລຂາ, ຮອງເລຂາຄະນະໜ່ວຍພັກ, ເລຂາ ແລະ ປະທານສາມອົງການຈັດຕັ້ງມະຫາຊົນ, ຫົວໜ້າ, ຮອງຫົວໜ້າພະແນກ ພ້ອມດ້ວຍພະນັກງານວິຊາການເຂົ້າຮ່ວມທັງໝົດ 40 ສະຫາຍ, ຍິງ 17 ສະຫາຍ. ຈຸດປະສົງການເຜີຍແຜ່ແມ່ນເພື່ອເປັນການໂຄສະນາ ແລະ ສຶກສາອົບຮົມສະມາຊິກພັກ, ພະນັກງານລັດຖະກອນໃຫ້ມີຄວາມຮັບຮູ້, ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງຂະແໜງການຈັດຕັ້ງທຸກຂັ້ນໃນການເປັນເສນາທິການໃຫ້ຄະນະພັກ ກ່ຽວກັບວຽກງານການກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງ, ຮັບຮູ້ເຖິງມູນເຊື້ອອັນທໍລະຫົດອົດທົນ, ເສຍສະຫຼະ, ນ້ຳໃຈຮັບໃຊ້ໜ້າທີ່ອັນບໍລິສຸດຜຸດຜ່ອງ ແລະ ຄວາມຈົງຮັກພັກດີສະເໝີຕົ້ນສະເໝີປາຍ ຂອງພະນັກງານຈັດຕັ້ງຮຸ່ນອາວຸໂສ, ຮຸ່ນກໍ່ຕັ້ງຫ້ອງການພະນັກງານທົ່ວປະເທດ ແລະ ທັງເປັນການທົບທວນຄືນຜົນສຳເລັດ, ຂໍ້ຄົງຄ້າງການເຄື່ອນໄຫວວຽກງານກໍ່ສ້າງພັກ, ພະນັກງານ ແລະ ປັບປຸງກົງຈັກການຈັດຕັ້ງຂອງຄະນະຈັດຕັ້ງທຸກຂັ້ນໃນໄລຍະຜ່ານມາ. ໃນພິທີ, ສະຫາຍ ນາງ ບຸນທຽນ ວົງໄກສອນ ຮອງເລຂາຄະນະພັກຮາກຖານ, ຮອງຫົວໜ້າກົມຊົນລະປະທານ ໄດ້ໃຫ້ກຽດປາຖະກະຖາມູນເຊື້ອ 70 ປີ ວຽກງານຈັດຕັ້ງຂອງພັກປະຊາຊົນປະຕິວັດລາວ ແລະ ວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 70 ປີ 25 ມີນາ 1955 ເຖິງ 25 ມີນາ 2025. ຫຼັງຈາກນັ້ນ, ສະຫາຍ ປະລິນຍາເອກ ຄຳພະຈັນ ວົງຊະນະ ເລຂາຄະນະພັກຮາກຖານ, ຫົວໜ້າກົມຊົນລະປະທານ ໄດ້ໃຫ້ກຽດຂຶ້ນນຳສະເໜີບົດສຸນທອນພົດຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນພິທີສະເຫຼີມສະຫຼອງວັນສ້າງຕັ້ງຄະນະຈັດຕັ້ງສູນກາງພັກຄົບຮອບ 70 ປີ.